ນອນໄປນອນມາກໍນອນບໍ່ຫຼັບທຸກຄົນເອີຍເນາະ, ຄິດໄປຄິດມາກໍຢາກໄດ້ໝໍ້ໄຟຟ້າ. ບ່າວໜອມເປັນຄົນໜຶ່ງທີ່ຕັດສິນໃຈຍາກໃນການຊື້ຂອງ. ບ່າວໜອມຄິດຢາກມີຄົວເຮັດກິນຢູ່ໃນຫ້ອງເນາະທຸກຄົນ, ທຸກຄົນວ່າດີບໍ່? ຫ້ອງບ່າວໜອມຢູ່ກໍມັນໃຫຍ່ແຮງເນາະທຸກຄົນ, ແຕ່ມັນບໍ່ມີຄົວ, ບ່າວໜອມກໍເລີຍຄິດຢາກໄດ້ໂຕະກັບໄດ້ໝໍ້ໄຟຟ້າມາໄວ້ໃນຫ້ອງ ເພື່ອວັນຢຸດບ່າວໜອມຊິໄດ້ປະຢັດຄ່າໃຊ້ຈ່າຍລົງ. ທຸກຄົນວ່າດີບໍ່ ຊື້ໝໍ້ໄຟຟ້າມາໄວ້ ຫຼືວ່າໂຕະອັນໜຶ່ງເນາະທຸກຄົນ ມາເຮັດຄົວໄວ້ໃນຫ້ອງ ແລ້ວກໍພວກເຄື່ອງປຸງເລັກໆນ້ອຍໆເນາະທຸກຄົນ ພໍໄດ້ເຮັດຕົ້ມໄກ່. ບ່າວເດືອງເຮັດກັບເຂົ້າບ່າວໜອມກະນຳເບີວັນຢູ່ດອກທຸກຄົນ, ກະບໍ່ທຳມະດາເດ້ເນາະ, ຜ່ານຮ້ານອາຫານມາຫຼາຍຮ້ານຢູ່ພີ່ນ້ອງ. ໃຜຢາກໃຫ້ບ່າວໜອມມີຄົວກິນ ແລ້ວກະມີໝໍ້ມີຫຍັງ ຄອມເມັນບອກບ່າວໜອມແດ່ທຸກຄົນ ພໍມີກຳລັງໃຈໃນການເຮັດຄລິບ. ບ່າວໜອມເປັນຄົນໜຶ່ງທີ່ປະຢັດເນາະທຸກຄົນ, ຕັ້ງແຕ່ບ່າວໜອມໃຫຍ່ມານີ້ ບ່າວໜອມຮູ້ສຶກວ່າບ່າວໜອມປະຢັດລົງເນາະທຸກຄົນ. ຊິຊື້ຫຍັງບ່າວໜອມກໍນອນຄິດ ນັ່ງຄິດຢູ່ນັ້ນແຫຼະທຸກຄົນ. ເຫດຜົນທີ່ບ່າວໜອມຢາກໄດ້ ເພາະວ່າຫຼັງປີໃໝ່ກະຊິໄດ້ຢຸດຍາວທຸກຄົນ, ບໍ່ຮູ້ວ່າຊິໄປໃສ ຢູ່ແຕ່ຫ້ອງ. ບ່າວໜອມກໍຢາກລົດຄ່າໃຊ້ຈ່າຍ. ທຸກຄົນວ່າຄວນຊື້ດີບໍ່? ຄອມເມັນບອກບ່າວໜອມແດ່ເດີທຸກຄົນ. ກ່ອນອື່ນໝົດ ບ່າວໜອມຕ້ອງຂອບຄຸນພີ່ໆຄົນໄທເນາະ ທີ່ກົດໄລກົດແຊໃຫ້ບ່າວໜອມ, ຄອມເມັນຫຼິ້ນນຳບ່າວໜອມ. ສະບາຍດີ ສະຫວັດດີເດີ ສະຫວັດດີຄັບ. ຢ່າລືມຄອມເມັນບອກບ່າວໜອມແດ່ເດີທຸກຄົນ ວ່າຄວນຊື້ດີບໍ່? ສະບາຍດີ.